ສະບາຍດີທ່ານຜູ້ຊົມ, ມື້ນີ້ກໍມາພົບກັນອີກເຊັ່ນເຄີຍເນາະ. ຄລິບນີ້ບ່າວສອນຈະພາພີ່ນ້ອງມາອັບເດດສະຖານະການນ້ຳຖ້ວມຢູ່ທາງພາກເໜືອ ແລະກໍພາກກາງຂອງລາວ, ໂດຍສະເພາະແມ່ນທາງແຂວງຊຽງຂວາງ, ທາງແຂວງໄຊສົມບູນ ແລ້ວກະທາງແຂວງວຽງຈັນເນາະ ທີ່ວ່ານ້ຳຖ້ວມໜັກພີ່ນ້ອງເອີຍ. ຜົນພວງຈາກພາຍຸບົວລອຍທີ່ພັດເຂົ້າມາລະຫວ່າງວັນທີ 28 ຫາວັນທີ 30 ກັນຍາ. ມື້ນີ້ວັນທີ 1 ຕຸລາ, ນ້ຳກຳລັງຖ້ວມ ກຳລັງມາເນາະ. ເຊິ່ງສະພາບການຈະເປັນແນວໃດນັ້ນ ຕິດຕາມຮັບຊົມເບິ່ງນຳກັນເລີຍ. ໃນນີ້ກໍມີອ້າຍນ້ອງທະຫານເພິ່ນມາຊ່ວຍປະຊາຊົນເນາະ, ຍົກເຄື່ອງຍົກຂອງ ຂົນຍ້າຍສິ່ງທີ່ຈຳເປັນ ເພື່ອບໍ່ໃຫ້ນ້ຳຖ້ວມ. ຄັ້ງແລກທີ່ເຫັນເຄື່ອງເຂົາເຈົ້າແຕກເລີຍ ໝົດເລີຍເດ້ ຝັ່ງອັນນີ້ເຄື່ອງແຕກ. ບ່ອນນີ້ໜ້າຈະເປັນເຂື່ອນໄຟຟ້າເນາະ, ເຂື່ອນໜ້າຈະແຕກ. ນ້ຳເຈາະຕາຝັ່ງພີ່ນ້ອງ ຖືວ່າຮຸນແຮງ ແລະ ອັນຕະລາຍ ເປັນຕາຢ້ານຂະໜາດ. ອັນນີ້ເປັນສະຖານທີ່ທ່ອງທ່ຽວເນາະ, ເຮືອແພທາງເມືອງເຟືອງ ແຂວງວຽງຈັນເນາະ, ຖືກນ້ຳຖ້ວມ ແລ້ວກໍນ້ຳພັດໄຫຼບາງເຮືອນແພເນາະ. ນີ້ແມ່ນນ້ຳຖ້ວມກ້ອງຂົວລົດໄຟຄວາມໄວສູງ ຢູ່ເມືອງໂພນໂຮງ ແຂວງວຽງຈັນເນາະ. ບໍ່ ຫາກມີຢູ່ ລົດເກັງໄປກໍໄປ. ລົດຮອນໄດແດ່ ເອົາລົດອີແຕນແກ່ເອົາ. ຄວາມລຳບາກຂອງປະຊາຊົນບ້ານຫ້ວຍປຸງ. ເພື່ອຊິໄປຫາເງິນໄດ້. ອ້າ ຖ້ວມລົດອີແຕນເລີຍ. ຕາຍ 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 ວິດຢູ່ບໍ່ ວິດຢູ່ບໍ່ ຢ່າຊິມາຄາຢູ່ບ່ອນເລິກໆນີ້ໄດ້. ໂອ້ຍ. ໂອ້ ອັນນີ້ເປັນເຫດການນ້ຳປ່າໄຫຼຫຼາກຢູ່ທີ່ເມືອງໝອກ. ເມືອງໝອກນີ້ບໍ່ແນ່ໃຈວ່າຢູ່ແຂວງໄຊສົມບູນບໍ່ ຫຼືວ່າແຂວງຊຽງຂວາງນີ້ລະພີ່ນ້ອງເນາະ ຖືວ່າຮຸນແຮງຂະໜາດນ້ຳປ່າ. ອັນນີ້ເປັນເຫດການນ້ຳພັດເຮືອແພຢູ່ທີ່ເມືອງເຟືອງ ແຂວງວຽງຈັນເນາະ ແຫຼ່ງທ່ອງທ່ຽວຊື່ດັງພີ່ນ້ອງ ຖືກນ້ຳພັດໄຫຼ. ໂອ້ ຂົວຫັກເນາະ. ນີ້ເປັນເຫດການນ້ຳຖ້ວມລັດທາງຢູ່ທາງເມືອງລ້ອງຊານ ແຂວງໄຊສົມບູນ ລົດໃຫຍ່ລົດນ້ອຍບໍ່ສາມາດສັນຈອນໄປມາໄດ້. ຖ້ວມວັນທີ 1 ເດືອນຕຸລາ 2025. ເປັນສະຖານະການນ້ຳຖ້ວມ ເຂດເມືອງໂພນໂຮງເນາະ ເມືອງໂພນໂຮງ ແຂວງວຽງຈັນ ຫ້ວຍເດື່ອ ຖືວ່ານ້ຳໄດ້ໄຫຼຖ້ວມເຮືອນຖ້ວມຊານຂອງພີ່ນ້ອງຊາວເມືອງໂພນໂຮງ. ໂຮງຮຽນ ແມ່ນບໍ່ ຍັງໜ້ອຍດຽວ. ໂອ້ຍ ເກມ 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 5 ອົງສາ. ເກມແລ້ວເດີ ທາງຫຼວງ ທາງຫົງສາຫາຫຼວງພະບາງ ຫຼາຍ. ໃຜຊິມາທາງນີ້ປະມານ 4-5 ມື້ ຕ້ອງໄດ້ຫຼີກລ່ຽງທາງນີ້ກ່ອນ ຫົນທາງບໍ່ເຫຼືອ ປະມານ 5 ມື້ ຕາມໂຊເຟີລົດເກດເພິ່ນວ່າ. ປະມານ 4-5 ມື້ຈະເຄຍແລ້ວ. ໂອ້ຍ ອັນຕະລາຍ ອັນຕະລາຍ. ນີ້ເປັນເຫດການໄພທຳມະຊາດເນາະພີ່ນ້ອງ ພາຍຸບົວລອຍເຂົ້າລາວ ຖືວ່າຮຸນແຮງ ແລະກະໜັກໜາສາຫັດພໍສົມຄວນເນາະ. ຈັ່ງໃດກະສູ້ໆກັນໄປພີ່ນ້ອງເອີຍ ເປັນໄພທຳມະຊາດ ບໍ່ມີຜູ້ໃດຢາກໃຫ້ມັນເກີດຂຶ້ນ. ລົດບັນທຸກຕາງລົດໄປເຄື່ອນເອົາແລ້ວ ຈະໄປບໍ່ໄດ້ແລ້ວ ຂາດຢູ່ໝົດ. ເອົາ ຊາດລົງມາບາງເດີ.